ອັນນີ້ກໍແມ່ນພັນລະຍາລາວເອງ. ໂອ້ ກິນແລງແຊບເດ້ນີ້ ນີ້ພີ່ນ້ອງ ອຸ້ຍ. ປີນີ້ກໍປະມານຢູ່ 50 ພັນກີບພຸ້ນເດ້ນີ້ ເອົາມາໃຫ້ລາວໄປຫົດເອງບາດນີ້. ໂອ້ ກິນເປັນຕາແຊບເນາະ. ທາງພີ່ນ້ອງຝັ່ງໄທເພິ່ນເຄີຍຊິກິນຈັ່ງໃດເນາະ. ເອົາ ສະບາຍດີຕອນແລງພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ເອົາ ມື້ນີ້ຊິມາຕິ່ມຜັກພີ່ນ້ອງເອີຍ. ນີ້ ຊິປູກຜັກຊ່ວຍເມຍກ່ອນມື້ນີ້. ກ່ອນຊິໄປຕິ່ມຜັກກໍມາພາພີ່ນ້ອງມາເບິ່ງ ນີ້ແມ່ໃຫຍ່ເພິ່ນລ້ຽງໝູກ່ອນນີ້ ເພິ່ນເກືອໄກ່. ສະມາຖອນຂົນນະ ນີ້ໝູນ້ອຍຊື້ມາແຕ່ເຊົ້ານີ້ ໝູຫຼາຍ ໝູຈີດ ແອດໆ ໜ້າເປັນຕາແພງເນາະ ໝູນ້ອຍພີ່ນ້ອງເອີຍ. ດີກວ່າຊິລ້ຽງ ດີກວ່າຊິຖິ້ມເຂົ້າຖິ້ມນ້ຳ ພໍໄດ້ເກືອ. ໄປ ເຂົ້າໄປສວນຕໍ່ບັດນີ້. ນີ້ພີ່ນ້ອງ ຜັກປັງພີ່ນ້ອງເອີຍ ບໍ່ຮູ້ວ່າຈັກຊິເຮັດຈັ່ງໃດກິນນີ້ ຊິຂົ້ວໃສ່ຊີ້ນໝູ ຫຼືວ່າ ຂົ້ວໃສ່ໝູ ຫຼືວ່າຊິໜຶ້ງເນາະ ບໍ່ຮູ້ກິນເດ້ນີ້ ມີແຕ່ປູກໄວ້ຂາຍຊື່ໆນີ້ ຜັກປັງ ບໍ່ເຄີຍກິນຈັກເທື່ອຜັກນີ້. ທາງພີ່ນ້ອງຝັ່ງໄທເພິ່ນເຄີຍຊິກິນຈັ່ງໃດເນາະ ຄອມເມັນມາບອກກັນແດ່ເດີພີ່ນ້ອງເອີຍ. ນີ້ຝັ່ງລາວຄືເຮົານີ້ ສຳລັບຂ້ອຍນີ້ກໍບໍ່ເຄີຍກິນຈັກເທື່ອ ມີແຕ່ປູກໄວ້ຂາຍ. ນີ້ຕອນນີ້ເມຍເພິ່ນກໍຕິ່ມຜັກຢູ່ພີ່ນ້ອງເອີຍ. ເບິ່ງວິທີເພິ່ນຕິ່ມ. ໂອ້ ແນວນັ້ນເນາະ. ບ່າວວັນເອງນີ້ກະດົນໆເທື່ອດອກ ວ່າຊິໄດ້ລົງຮົ້ວລົງສວນ ສ່ວນຫຼາຍລະມີແຕ່ໄປປ່າ ໄປຫາເງິນ ສ່ວນເມຍຢູ່ເຮືອນມີແຕ່ປູກຜັກປູກຫຍ້າໄປຊັ້ນແຫຼະ ເຮັດຮົ້ວເຮັດສວນໄປກັບບ້ານກັບເຮືອນ. ອັນນີ້ເພິ່ນຕິ່ມໄວ້ແຕ່ວານນີ້ ແຕ່ວານນີ້ບໍ່ຈະຕິ່ມ ວານນີ້ບໍ່? ໝາກຫຸ່ງພີ່ນ້ອງເອີຍ ໝາກຫຸ່ງ ແຕ່ທາງຝັ່ງໄທເພິ່ນເອີ້ນໝາກໄປຫຍັງ ມະລະກໍບໍ່? ນີ້ ທາງລາວເຮົາເອີ້ນໝາກຫຸ່ງເດ້ນີ້. ໝາກກ້ວຍ. ຊິຕິ່ມຜັກຊ່ວຍເມຍກ່ອນມື້ນີ້. ເປັນວ່າຊິຕິ່ມ ຮະ ກົວຂີ້ໝູ ກຳລັງວ່າຊິ ມັນແຫ້ງ ແຕ່ວ່າຖ້າອັນກົວຊິໄປທຸງ ອັນໜ້ອຍໜຶ່ງນະ. ໝູໂພດໂພດ ກຳລັງວ່າຊິຕິ່ມຊ່ວຍເພິ່ນພີ່ນ້ອງເອີຍ. ເບິ່ງໝູນ້ອຍກິນນ້ຳນີ້ ໂອ້ ກິນເປັນຕາແຊບເນາະ ເປັນຢາກນຳໝູ ກິນຄັກກະດີ ມັນກໍຟັງນີ້ເດ້. ກິນຫຳຄົນ ໝູນ້ອຍເຮົາກໍເອົາມາໃໝ່ມື້ນີ້ ເຮົາກໍເອົາມາລ້ຽງ ຊື້ມາແຕ່ຕະຫຼາດ. ໂອ້ ກິນແຊບເນາະ ກິນຊ່ວງຊິແຊບນີ້. ເອົາ ສວນຂີ້ໝູກ່ອນບັດນີ້. ສວນໄປໂຮຍໃສ່ຜັກພີ່ນ້ອງເອີຍ.ນະ ໄດ້ຂີ້ໝູມາລະ ຊິໂຮຍໃສ່ຜັກນີ້. ອູ້ຍ ໄປຄາວດຽວຈະຊິແລ້ວແລ້ວເນາະ. ຮະ? ເອີ ເອົາມາໃຫ້ແລ້ວ ເພິ່ນຫົດເອງບາດນີ້. ຕອນນີ້ເພິ່ນກໍລົງໃສ່ຂີ້ໝູຮຽບຮ້ອຍເດ້ພີ່ນ້ອງເອີຍ. ປູກໄວ້ຊ່ວງຝົນພີ່ນ້ອງເອີຍ. ຍາມບໍ່ໄດ້ໄປໄດ້ມາທາງໃດ ພໍໄດ້ເກັບຜັກ ເກັບຫຍ້າໄປຂາຍ ພໍໄດ້ຊື້ໝາກພິກແປ້ງນົວກິນ ພໍໄດ້ໃຊ້ໃນຄອບຄົວຫັ້ນລະ. ນີ້ໝາກກ້ວຍນີ້ ຄັນສຸກເບິດຫວີນີ້ກະປະມານຢູ່ 50,000 ກີບພຸ້ນເດ້ນີ້ ເອົາໄປຂາຍ. ນີ້ ປີມານີ້ເຮັດຊົວກະປຸ້ນພີ່ນ້ອງເອີຍ. ອັນນ່າ ຂາຍຮວງໜຶ່ງນີ້ກະປະມານ 10,000 20,000 ກັນໄດ໋ ກະແພງເຕີບກັນໃນປີມານີ້. ປູກໄວ້ກະພໍໄດ້ກິນຢູ່ພີ່ນ້ອງເອີຍ ຢູ່ຮົ້ວຢູ່ສວນ. ຝາກຕິດຕາມ ແລະ ໃຫ້ກຳລັງໃຈເດີພີ່ນ້ອງເອີຍ. ນີ້ເຫັນບໍ່ ວິຖີຊີວິດຊາວຮົ້ວຊາວສວນ ຊາວໄຮ່ຊາວນາ. ປີນີ້ບໍ່ຮູ້ວ່າຊິໄດ້ເຮັດນາຫຼືບໍ່ ຮະ? ຜູ້ນ້ອຍນີ້ບໍ່? ບໍ່ຮູ້ວ່າຊິໄດ້ເຮັດນາຫຼືບໍ່ປີນີ້ ເພາະວ່າຝົນຟ້າບໍ່ອຳນວຍ ບໍ່ອຳນວຍຄວາມສະດວກ. ອັນນີ້ກໍແມ່ນອີກສວນໜຶ່ງພີ່ນ້ອງເອີຍ. ໂຕນີ້ເປັນສວນຂອງປ້າເພິ່ນ ຂອງພີ່ສາວເມຍ ຂອງເອື້ອຍເມຍ. ໂອ້ ຕອນນີ້ເພິ່ນກຳລັງເຮັດສະນະ. ໂອ້ ໜໍ່ໄມ້ ໜໍ່ໄມ້. ໄດ້ໜໍ່ໄມ້ຍອດຍາວ ຍອດໃຫຍ່. ເບິ່ງ ໂອ້ ກິນແລງແຊບເດ້ນີ້. ນີ້ພີ່ນ້ອງ ໂອ້ຍ ຍອດໃຫຍ່ຂະໜາດ. ອັນນີ້ກໍເປັນຜັກສວນຄົວຄືກັນພີ່ນ້ອງເອີຍ. ນີ້ເຫັນບໍ່ ຍາມບໍ່ມີເງິນກໍພໍໄດ້ເກັບໄປຂາຍໃນຕະຫຼາດ. ອັນນີ້ກໍແມ່ນພັນລະຍາລາວເອງ. ນີ້ພີ່ສາວເພິ່ນ ພີ່ສາວຄົນງາມ ກຳລັງປອກໜໍ່ໄມ້. ຖືວ່າຢູ່ໃນຮົ້ວອັນດຽວກັນນີ້ແມ່ນຢູ່ສອງຄອບຄົວ. ອັນນີ້ກໍແມ່ນເຮືອນຂອງເມຍເຮົາ. ຕົວນີ້ມັນເຮືອນປ້າເພິ່ນ. ໄມ້ຕາຂ່າຍດັກນົກ ນົກມັນບິນເຂົ້າໄປພຸ້ນຫຼາຍໆ ກໍເລີຍໄດ້ເຮັດຕາຂ່າຍໄວ້ນີ້ເດ້ ແຕ່ກະແຍງດຳ ບໍ່ໃຫ້ນົກມັນຂຶ້ນໄປຂີ້ໃສ່ອັນນະ ໃສ່ໃນເຮືອນ. ໄກ່ລ້ຽງໄວ້ພໍໄດ້ແຍງພີ່ນ້ອງເອີຍ ບັດຂາດເຂີນມາກໍພໍໄດ້ແລ້ວແລງແລ້ວງ່າຍ. ເອົ້າ ສຳລັບຄລິບນີ້ກໍຊິມີບໍ່ຫຼາຍດອກພີ່ນ້ອງເອີຍ ເອົາສ່ຳນີ້ກ່ອນເນາະພີ່ນ້ອງເນາະ ຕິດຕາມໄດ້ໃນຄລິບໜ້າ ບາຍບາຍພີ່ນ້ອງ.